ຂຶ້ນລົດຈັກໂມງ? ຮະ? 8 ໂມງເຊົ້າ. ແມ່ນເບິດແລ້ວບໍ່? ແມ່ນເບິດແລ້ວບໍ່? ບໍ່ໄດ້ເວົ້າເຄື່ອງ. ຄົນມາແລ້ວຈະຕຳນະ ກໍເລີຍຖອດ ຈອຍ ຖອດໄກແດ່ ແຕ່ວ່າເພິ່ນບໍ່ເຫັນເລີຍ. ພາກັນຍ່າງມາກິນ. ຍ່າງມາກິນ. ຍ່າງ ມາພີ່ນ້ອງເນາະ ປຸງແລ້ວໄດ້ພີ່ນ້ອງ ມາລອງເບິ່ງກ່ອນເນາະ. ແມ່ນ. ໂຕ ຍ່ອງຫຼາຍກວ່າ ຈົນຕື່ມໃຫ້ອີກນະ. ບໍ່ນະ ກິນບໍ່ເບິດອັນນັ້ນອີກ. ຍ່ອງວ່າຮ້ານລາວແຊບ. ເຈົ້າເຫັນໂຕເຮົານ້ອຍບໍ່ ຈັ່ງໃຫ້ເຮົາຫຼາຍ. ເອົາ ພີ່ນ້ອງເອີຍເນາະ ຕອນນີ້ກໍຢູ່ຄິວລົດເມພີ່ນ້ອງເອີຍເນາະ ມາຮັບນ້ອງແຕ່ພີ່ນ້ອງເອີຍ ກໍພໍດີອອກມານຳກັນນັ້ນແຫຼະເນາະ ກັບທາງບໍ່ຈິດ ໄດ້ຍິນວ່າບໍ່ຈິດເພິ່ນວ່ານ້ອງແຕ່ຊິມາວ່າຊັ້ນເນາະ ກໍພໍດີໄປທາງດຽວກັນນັ້ນແຫຼະພີ່ນ້ອງ ໄປວຽກໄປງານທາງດຽວກັນເນາະ ກໍເລີຍມາຮັບນ້ອງແຕ່ຢູ່ຄິວລົດເມເນາະ ເຊໂນພີ່ນ້ອງເອີຍ. ປ້າໂຕ ສຽງດັງແດ່ຈັກໜຶ່ງເນາະ ໂຕ ໂອ້ຍ ສະບາຍດີນ້ອງແຕ່. ສະບາຍດີເດີ ມາຮອດແລ້ວພີ່ນ້ອງເອີຍເນາະ. ແຕ່ວ່າມາຮອດໄວຢູ່ເນາະ. ສະບາຍດີເດີ ທາງນີ້ເດີ ສະບາຍດີທາງນີ້ເນາະ. ໂອ້ຍ ໂອ້ ມາຮອດໄວຢູ່ເດ້ເນາະ. ແຕ່ວ່າມາຮອດໄວຢູ່. ຂຶ້ນລົດຈັກໂມງ? ຮະ? 8 ໂມງເຊົ້າ. ແມ່ນເບິດແລ້ວບໍ່? ແມ່ນເບິດແລ້ວບໍ່? ບໍ່ໄດ້ເວົ້າເຄື່ອງ. ຂົນໄດ້ບໍ່? ຂົນເຄື່ອງຂຶ້ນໄປເລີຍກໍໄດ້. ເອົາໄປນັບກ່ອນກໍໄດ້ ຫາມເອົາ ຫາມຈອງເອົາ ຫາມເອົາກໍໄດ້ ຫາມເອົາ. ເຂົ້າສານບໍ່? ກະເປົາກ່ອນ ກະເປົາກ່ອນ. ໃຫ້ຫຍັງຫາມເອົາ? ໂຕ ເອົາເລີຍ ເດີນທາງມາມື້ນີ້ເນາະ. ບໍ່ໄດ້ຮູ້ເດ້ ອ້າຍກໍບໍ່ໄດ້ຮູ້ເດ້ວ່າ ຮູ້ວ່າຊິມາມື້ນີ້ເດ້ນີ້. ອອກມາໂດຍບໍ່ໄດ້ຍິນບໍ່ຈິດວ່ານ້ອງເຕຊິມາມື້ນີ້ວ່າຊັ້ນ. ຕອນແລກວ່າຊິພາກັນໄປວຽກທາງໃໝ່ພຸ້ນແຫຼະ ມື້ນີ້ໄດ້ຍິນວ່າຊິມາກໍເລີຍມາຮັບໄປສົ່ງນ້ອງເພິ່ນກ່ອນພີ່ນ້ອງເອີຍ. ພັກຢູ່ໃສກ່ອນລະມື້ແລງ? ຢູ່ເຮືອນຫັ້ນແຫຼະ ນອນ ຢູ່ເຮືອນເລີຍແມ່ນບໍ່? ເມືອແລ້ວກໍຂຶ້ນເລີຍ. ບໍ່ ນະ ໄປ ໄປ ພີ່ນ້ອງເອີຍ ລາວກໍຈອດຢູ່ໄກ ຢ້ານວ່າເພິ່ນຖອຍຫຼັງມາຊີ້ນະ. ອໍ ຢ້ານເພິ່ນບໍ່ເຫັນ ຖອຍຫຼັງມາໂລດ ໂອ້ຍ ຫຍໍ້ເຂົ້າໄປຫັ້ນ ງັກໄປໄດ້ເດ້. ເອົາ ໂຫ ແລ້ວປີ້ງໄກ່ຫຍັງ ອັນເຊໂນບໍ່ນີ້? ປີ້ງໄກ່ອັນ 35 ປີ້ງໄກ່ 35 ຫຼືວ່າປີ້ງໄກ່ອັນເມືອງໂຂງ ອັນນີ້ໄກ່ນາໂປ່ງນະເນາະ ຫຼືວ່າປີ້ງໄກ່ນາໂປ່ງ. ເປັນໄງເນາະ ເສັ້ນທາງເຂົ້າແລ້ວບໍ່? ປວດຢູ່ ຕັ້ງແຕ່ເມືອ ຕັ້ງແຕ່ພຸ້ນເນາະ. ຍັງກິນຢາຕາມຢູ່. ກິນຢາ ເວລາມັນປວດມັນກໍຕ້ອງກິນຢາ. ພີ່ນ້ອງເອີຍ ພໍດີຈອດໄກແດ່ ຢ້ານວ່າເພິ່ນບໍ່ເຫັນລົດ ແລ້ວເພິ່ນຖອຍຫຼັງລົດມາ ແລ້ວຢ້ານຕຳຫັ້ນນະ ກໍເລີຍຖອຍ ຈອດ ຖອຍໄກແດ່ ຢ້ານວ່າເພິ່ນບໍ່ເຫັນເລີຍ. ໂຕ ພີ່ນ້ອງເອີຍເນາະ. ໄປ ບາດນີ້ພີ່ນ້ອງເອີຍ ມີແຕ່ຂຶ້ນລົດເລີຍແຫຼະ ເພິ່ນບໍ່? ໃສ່ພີ່ນ້ອງເອີຍ ມາຮັບນ້ອງແຕ່ເພິ່ນຢູ່ຄິວລົດເມເນາະ ເຄື່ອງຂອງເພິ່ນກະ ໂທ້ ເຕັມແລ້ວ ເຕັມລົດເລີຍພີ່ນ້ອງເອີຍ. ເຕັມເນາະ. ໄປ ໄປບາດນີ້. ອ້າວ ພີ່ນ້ອງເນາະ ຕອນນີ້ກະເມືອຍັງບໍ່ທັນຮອດເຮືອນຊ້ຳ ພີ່ນ້ອງເອີຍເນາະ. ແວະກິນເຝີຊະກ່ອນ ແວະກິນເຝີກິນໝີ່ຊະກ່ອນ ພີ່ນ້ອງເອີຍ. ມາ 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 ແວະກິນເຝີຊະກ່ອນ ພີ່ນ້ອງເອີຍ. ແຕ່ເກົ່າເຄີຍນັ່ງຢູ່ຫັ້ນໄດ໋ເນາະ ແຕ່ເກົ່າເນາະ. ປ່ຽນໝ່ອງໃໝ່ບໍ່ມື້ນີ້? ຫຶ? ປ່ຽນໝ່ອງນັ່ງໃໝ່ບໍ່ມື້ນີ້? ປ່ຽນໝ່ອງນັ່ງໃໝ່. ໃສ່ຄືບໍ່ໃສ່ໂລດ? ບໍ່ ເພິ່ນຊິຈົບຄລິບແລ້ວ. ໂທ້ ອາກາດຮ້ອນຄັກ ພີ່ນ້ອງເອີຍ. ເອົາຫຍັງ ເອົາຫຍັງ ສັ່ງເດີເນາະ. ເອົາໝີ່ຖ້ວຍໜຶ່ງເດີ ໝີ່ຖ້ວຍໜຶ່ງ ແລ້ວກະ ຖ່າຍເພິ່ນກຳລັງໂຕະເປັນຕັ້ງ ພີ່ນ້ອງເອີຍ. ເອົາໝີ່ຂາວເດີ ໝີ່ຂາວຖ້ວຍໜຶ່ງ. ນ້ອງແຕເຄີຍມາກິນຢູ່ບໍ່ນີ້? ເຄີຍຢູ່ແມ່ນບໍ່? ໝີ່ຂາວໜຶ່ງ. ໂດຍ. ອັນ ຜູ້ນັ້ນກະປຽກກັບເຝີໜຶ່ງ. ປຽກກັບເຝີ ໄວໆ ສອງ. ໂອ້ ໄວແດ່ເດີ. ເອົາໄວເລີຍບໍ່? ໄວໆ ແດ່. ສັ່ງນຳຫຼັງໝູ່ເອົາໄວໆ ໂລດເນາະ. ຂໍໂທດດອກ. ໄວໆ ໜຶ່ງ. ໄວໆ ໜຶ່ງ. ສັ່ງນຳຫຼັງໝູ່ໂລດ ເອົາໄວໆ ໂລດ. ນີ້ໄວໆ ໜຶ່ງ. ພີ່ນ້ອງເອີຍເນາະ ຮ້ານເຝີຢູ່ບ້ານດົງນີ້. ໂດຍ. ອໍ ຫຼັງແອນຳບໍ່ມື້ນະ? ຮະ? ຫຼັງແອນຳບໍ່ມື້ນະ? ໂດຍ ອັນອ້າຍທີ່ວ່າເພິ່ນລ້າງແອລົດແມ່ນບໍ່? ແມ່ນບໍ່? ໂອ້ ຊິໄປບ້ານໃດກ່ອນນີ້? ດົງແງວ. ດົງແງວ. ໂອ້ ນີ້ກໍຊິເຂົ້າບ້ານດົງແງວຄືກັນ. ໂດຍ ໂດຍ. ບ້ານບໍ່? ແມ່ນ. ໃນບ້ານແອລົດ. ເຄີຍລ້າງນຳເພິ່ນຢູ່ ໃຊ່ ສອງເທື່ອແລ້ວ. ມື້ນັ້ນກໍຫຼັງຈາກທີ່ວ່າລ້າງ ມື້ນັ້ນກໍໄປລ້າງອີກນະ. ເຮົາບໍ່ໄດ້ຢູ່. ແມ່ນໆ ບໍ່ຢູ່ມື້ນະ. ເລີ່ມຕົ້ນແອບ້ານ ເທົ່າໃດ? ຕົ້ນ 10,000 ກໍມີ. 10,000 ເນາະ. ອັນນີ້ຄືແບບເຮົາຕິດໄວ້ ລວມຕິດຕັ້ງ. ໂອ້ ລວມຕິດຕັ້ງ. ທາງອ້າຍເພິ່ນກໍບອກຢູ່ວ່າ ຖ້າວ່າມີຜູ້ໃດຢາກຕິດກໍບອກໄດ້ວ່າຊັ້ນນະ ເພິ່ນຈະໄປຕິດໃຫ້. ມີໄວໆ ໂດຍ ສອງ ຂອບໃຈຫຼາຍອ້າຍ. ໂດຍ ຊິເຂົ້າບ້ານດົງແງວຄືກັນແຫຼະນີ້ກະ ໄປກິນເຝີກ່ອນ. ປຽກໜຶ່ງ. ພີ່ນ້ອງເອີຍ ເພິ່ນມາທວນຄືນໃໝ່ແລ້ວເດ້ນີ້ເນາະ. ໂອ້ ລືມໆ ແລ້ວເນາະ. ໂອ້ ເນາະ. ວ່າຊິສັ່ງເອົາໄວ້ແດ່ເດີ. ສັ່ງໄວໂພດນະ. ລືມ. ສັ່ງໄວໂພດ. ພີ່ນ້ອງເອີຍ ພໍດີພໍ້ທາງອັນວ່າອ້າຍເພິ່ນລ້າງ ພີ່ນ້ອງເອີຍເນາະ. ເຄີຍລ້າງແອລົດນຳເພິ່ນຢູ່ສອງເທື່ອເດ້. ລ້າງສອງເທື່ອແລ້ວ. ໂອ້ ຢູ່ຮ້ານນັ້ນບໍ່? ຂອງບໍ່ຈິດຍັງບໍ່ເຄີຍລ້າງເທື່ອບໍ່ຂອງເຈົ້າ? ຮະ? ຮ້ານໃກ້ຕະຫຼາດນີ້ບໍ່? ຮ້ານນີ້ເດ້ ໝ່ອງໂຄ້ງຫັ້ນເດ້. ແອບ້ານແອລົດກໍໄດ້ ຕິດແລ້ວບໍ່? ແອເຈົ້າ ຫ້ອງເຈົ້າ ໃຊ້ບໍລິການເພິ່ນເດີ. ແອເຮືອນຫັ້ນເດ້. ແຕ່ຍັງບໍ່ ປະມານໝື່ນ. ເງິນໄດ້ກ່ອນ ໝື່ນ ໝື່ນ. ຫຼັກໝື່ນເນາະ ໝື່ນໜຶ່ງກໍມີ. ແອບ້ານແອລົດ ພີ່ນ້ອງເອີຍເນາະ ກໍລ້າງນຳເພິ່ນກໍໂອເຄຢູ່ ກໍໄດ້ດົນເຕີບຢູ່ ພີ່ນ້ອງເອີຍ. ຕອນນີ້ກໍຖືວ່າເປັນເວລາ 12 ໂມງ ພີ່ນ້ອງເອີຍເນາະ. ຂຶ້ນລົດ 8 ໂມງ 8 ໂມງເຊົ້າບໍ່ນ້ອງແຕ? ວ່າຮອດໄວຢູ່ເນາະ. ພາກັນເຮັດວຽກຫຍັງຢູ່ພຸ້ນ? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ຄືວ່າໄດ້ທາງນອກເພິ່ນກະ ອັນໃສ່ເຫຼັກບໍ່? ໃສ່ເຫຼັກຂາ. ເຈົ້າໄດ້ເຮັດຫຍັງຢູ່ພຸ້ນ? ບໍ່ໄດ້ເຮັດຫຍັງ. ນຶກວ່າພາກັນ ບໍ່ໄດ້ ເພິ່ນບໍ່ໄດ້ປູກກາຟົງກາແຟບໍ່ຢູ່ພຸ້ນ? ບໍ່. ບ້ານເຈົ້າເອງໄດ້ບໍ່ຢູ່ພຸ້ນນະ? ບໍ່ແມ່ນທາງໃດ. ຮະ? ບ້ານເກີດນັ້ນແຫຼະ. ບ້ານຫຍັງເກາະ ບ້ານເຈົ້ານະ? ບ້ານດອນຄັງ. ຮະ? ດອນຄັງ. ດອນຄັງ. ດອນຄັງ ດອນຄາ. ດອນຄັງ ດອນຄາ. ຍັງບໍ່ໄດ້ຮອດປາກ ຍັງບໍ່ໄດ້ຮອດເພິ່ນປາກເຊ. ຮອດຕະຫຼາດ ຕະຫຼາດ. ອັນນີ້ໄປທາງນີ້ເດ້. ບໍ່ໄດ້ຮອດເມືອງຄົງ. ຮະ? ໄປທາງ ທາງເຮົາແວ່ສາລະວັນນະບໍ່? ເຂົ້າທາງແວ່ເຂົ້າສາລະວັນເນາະ. ຍັງ. ໃກ້ກວ່າ. ຍັງຖືວ່າຍັງບໍ່ໄດ້ ຍັງບໍ່ມີແຖວເນາະ. ສຸດພຸ້ນແລ້ວກ່ອນ ເຊກອງ. ໄກ ໄກເດ້. ເຊກອງ. ບໍ່ຢາກໄປໄກເລີຍ. ນຶກວ່າພາກັນປູກກາຟົງກາເຟຢູ່ພຸ້ນ ບໍ່ແມ່ນເນາະ. ອາກາດຮ້ອນ ອາກາດຮ້ອນຄືແບບຄືຢູ່ບ້ານເຮົານີ້ເນາະ. ທາງໝໍເພິ່ນນັດເດືອນໃດຊະເນາະ? ເອົາເຫຼັກອອກ 8 ເດືອນ. ໄດ້ຈັກເດືອນ? ໄດ້ຈັກເດືອນໄດ້ຊະ? ໄດ້ ກໍໄດ້ 6 ເດືອນບໍ່? ໂອ້ ປະມານເດືອນ ເປັນເດືອນ 4 ບໍ່? ເດືອນ 6 ເນາະ. ເຈົ້າເມືອໄດ້ໃດກໍຕອນນະ? ຕອນເມືອບ້ານນະ? ຕອນລົດຕຳແລ້ວເຮົາກໍລົດຕຽງມາສົ່ງ. ໂອ້ ບໍ່ຕຽງມາສົ່ງບໍ່ຕອນນັ້ນນະ? ແມ່ນ ລາວໄປວຽກລາວເລີຍເດ້. ເພິ່ນໄປວຽກທາງນັ້ນແຫຼະ ເພິ່ນກໍເມືອສົ່ງເຈົ້າເລີຍ. ໂອ້ ເມືອຕັ້ງແຕ່ຕອນພຸ້ນເດ້ເນາະ. ແລ້ວກໍບໍ່ໄດ້ມາເລີຍແມ່ນບໍ່? ບັດນີ້ ຊິມາຫຼິ້ນສົງການພີ້ແລ້ວ. ບັດນີ້ເດ້ ບັດນີ້ເດ້ ມາຢູ່ບ້ານເລີຍແຫຼະວ່າ ບັດນີ້ບໍ່? ໄປໆມາໆເນາະ. ແມ່ນ ມາພີ້ກໍແຄ່ນີ້ ເຮົາກໍມີເຮືອນມີຊານຢູ່ເລີຍເນາະ. ພີ້ກໍມີບ່ອນ ຢູ່ເຊົາເດ້. ມາແຕ່ກ່ອນກໍນອນຢູ່ໃສເກາະ? ຈະມາຫຍັງເກາະ? ຄືວ່າຊ່ວງໜຶ່ງມາຫຍັງເກາະ? ມາຊື້ດິນນີ້ແຫຼະ. ຄືມັນມາເທື່ອໜຶ່ງຢູ່ໄດ້ວ່າ ຫຼັງຈາກທີ່ບໍ່ຕຽງ ຫຼັງຈາກລົດຊົນແລ້ວກໍບໍ່ຕຽງມາສົ່ງ ນັ້ນແຫຼະ ກັບມາອີກບໍ່? ນີ້ມາສອງເທື່ອ. ມາສອງເທື່ອ ສອງມື້ ສອງສາມເທື່ອ. ມາຊື້ດິນບໍ່? ຫາກມາມື້ນັ້ນກະມາຮອດຕອນແລງເນາະ ຕື່ນເຊົ້າມາແລ້ວກໍພາກັນກັບເມືອ. ໂອ້ ມາຮອດແລ້ວກໍກັບເມືອເລີຍ. ມາແບບມີວຽກນະເນາະ. ມາວຽກ ມາແລ້ວກໍເນາະ. ວຽກ ຊ່ວງນັ້ນດອງເອື້ອຍເພິ່ນເດ້ ກໍເລີຍບໍ່ໄດ້ຢູ່. ນອນ ພາກັນນອນຢູ່ໃສຊະ? ນອນຕອນນັ້ນເຊົ່າຫ້ອງຢູ່ໃນເຊໂນ. ອໍ ພາກັນມາພັກຢູ່ເຊໂນນີ້. ລະເອີຍ ວັນນີ້ວ່າພັກຫຍ້າບໍ່ເນາະ ເພິ່ນກໍ ມັນກໍຕ້ອງມີນຳກັນເບິດແຫຼະ ພັກຫຍ້າເນາະ. ເຈົ້ານີ້ເຂົ້າປຽກມາກ່ອນ ເຂົ້າປຽກມາກ່ອນ ໃຫ້ເຂົ້າປຽກ. ໂອ້ ມາກ່ອນ ມາກ່ອນກິນກ່ອນເນາະ. ເຮັດໄດ້ຄືຊິກິນເບິດ. ໂອ້ ໄວ້ກ່ອນຈະຖົງເດ້ເນາະ. ກິນບໍ່ເບິດຈ່າຍເອງ ເຈົ້າໃຫ້ແລ້ວ. ກໍໃສ່ຖົງກັບບ້ານອີກຢູ່ແລ້ວ ເອົາກິນຢູ່ເຮືອນອີກ. ອາກາດຮ້ອນພີ່ນ້ອງເອີຍເນາະ ມື້ນີ້ກໍໄດ້ ບາງໝ່ອງບາງພື້ນທີ່ກໍຝົນຕົກ. ທາງນັ້ນເພິ່ນບໍ່ໄດ້ຕົກບໍ່ທາງນັ້ນ? ຕົກມື້ໃດກໍ ມື້ວັນທີຫຍັງ ວັນທີ 20 ປາຍ ວັນທີ 20 19. ມັນກໍເລີ່ມແລ້ວຝົນ ຝົນກໍເລີ່ມຕົກ ເພາະວ່າສິ້ນອີກເດືອນນີ້ແຮງຕົກແລ້ວ ສິ້ນອີກເດືອນນີ້ເນາະ. ມີບ່ວງບໍ່? ເບິດແລ້ວ ບ່ວງເບິດ. ບໍ່ມີຫຍັງດອກ ບໍ່ມີບ່ວງ ດຽວເອົາມາໃຫ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເບິດບໍ່? ນີ້ມີແຕ່ສອງ. ເອົາລະ ມາເລີຍວ່າຊິເດີ ມີຢູ່ເນາະ. ເອົາມືລີງກໍໄດ້ ມືລີງເດ້. ອັນນີ້ແລ້ວ ອັນນີ້ແລ້ວ ນ້ອງເວົ້າກັບເພິ່ນນະ ເອົາບ່ວງມືລີງມາໃຫ້ແດ່ ບໍ່ຮູ້. ມືລີງ ມືລີງໄດ້ໄປໜ້ອຍ. ບໍ່ ບ້ານເຮົາຕັ້ງເວົ້າແບບຊີ້ບໍ່ ຫຼືວ່າໃດ? ຮະ? ເວົ້າວ່າມືລີງອີ່ຫຼີບໍ່? ຈັກແລ້ວ ກໍໄດ້ຍິນພໍ່ແມ່ ບໍ່ໄດ້ຄືກັນບໍ່? ບ່ວງມືລີງ ມືລີງເນາະ. ຂ້ອຍກໍໄດ້ຍິນແຕ່ເພິ່ນເວົ້າ ກໍເວົ້າໄປຕາມໆກັນແຫຼະ. ເຮົາຍັງມາໄປເຮັດງານຢູ່ໄທ ເຂົ້າໃຈຄຳວ່າຊ່ອງ. ອໍ ແມ່ນຕົວະ ບ້ານເຮົາເອີ້ນອັນນີ້ຢູ່ບໍ່ລະບາດ? ແມ່ນ ເພິ່ນເອີ້ນອັນນີ້ຄືເກົ່າ. ບ້ານເຮົາເດ້ ບໍ່ ບ້ານເຮົາເອີ້ນ ມືລີງ ມືລີງ. ແມ່ນ. ເອົາ ມື້ວານນີ້ແຫຼະ ນ້ອງກໍຕິ້ງຊີ້ນ ນ້ອງວ່າ ເອົາບ່ວງມືລີງມາໃຫ້ແດ່ ວ່າອີ່ຫຍັງບ່ວງມືລີງພຸ້ນນະ. ເອີ້ນບ່ວງຫຍັງ? ບໍ່ ເອີ້ນບ່ວງຫຍັງຊະ? ເອີ້ນບ່ວງຄືກັນ ບໍ່ຢາກໄດ້ລະບໍ່ລະ? ບ່ວງ ບ່ວງ. ເອົາ ພີ່ນ້ອງ ຄຸຍ ເວົ້າກັນເລື່ອງອັນ ອີ່ຫຍັງກໍກິນນີ້ ເລື່ອງຂາເພິ່ນນະເນາະ. 8 ເດືອນຕິເນາະ ເພິ່ນຈະໄດ້ນັດ 8 ເດືອນຫາປີໜຶ່ງ. ແຕ່ວ່າຄວາມ ເຮົາກໍຕ້ອງໄດ້ໄປຢູ່ໝ່ອງເກົ່າແລ້ວວ່າບໍ່? ຝາຫຼັງບໍ່? ບໍ່ແມ່ນເນາະ. ມາເຮົາປາກ ມີຄ່າໃຊ້ຈ່າຍອີກບໍ່ ຫຼືວ່າຈັ່ງໃດ? ແຕ່ວ່າເພິ່ນຮັບຜິດຊອບຕັ້ງແຕ່ຕອນທີ່ເຮົາ ເພິ່ນເອົາໃສ່. ມີແຫຼະ. ຕ້ອງໄດ້ຈ່າຍໃໝ່ແລ້ວວ່າບໍ່? ໄດ້ຈ່າຍໃໝ່. ສົມມຸດວ່າເຮົາມີເງິນອີກກ້ອນໜຶ່ງນີ້ ເຮົາຊິເຮັດແນວໃດ? ເຮົາຕ້ອງໄປເອົາອອກບໍ່ ຫຼືວ່າຕ້ອງໄປກວດເບິ່ງກ່ອນ? ໄປກວດເບິ່ງກ່ອນ ວ່າມັນຈອດດີບໍ່? ມັນຫັກເລີຍບໍ່ເນາະ? ມັນຫັກອັນນັ້ນເລີຍບໍ່? ຫັກເປັນທ່ອນໄມ້ທ່ອນມັນເລີຍບໍ່? ບໍ່ ມັນຫັກ ບໍ່ ມັນຫັກແລ້ວມັນກໍສອນກັນ. ອໍ ຄືຊຸມື້ນີ້ກໍຍັງສອນກັນຢູ່. ຫັກກັນຊິບໍ່? ຍັງຫອມ. ຕົວນີ້ຫໍ່ໜຶ່ງ. ໂອເຄ ແລະ ພີ່ນ້ອງເອີຍ ມີແຕ່ວ່າຖ້າຮອດເວລາເນາະ ຍັງອີກຈັກເດືອນ? ປະມານ ຫາກໄດ້ 6 ເດືອນບໍ່? ຈັກນຳເພິ່ນ ບໍ່ຈື່ຊ້ຳ ບໍ່ຈັກບໍ່? ເພາະວ່າເຂົາຍາວເວົ້ານະ 8 ເດືອນຫາປີໜຶ່ງ. ມັນກະຫຼັງຈາກທີ່ວ່າຮອດກຳນົດແລ້ວກະອີງຕາມອາການຂອງເຮົາຄືກັນແມ່ນບໍ່? ແມ່ນ ເຮົາກໍໄປກວດ. ເຄືອງບໍ່? ເວລາເຮົາຍ່າງໄປຍ່າງມາກໍເຄືອງບໍ່? ເຈັບບໍ່? ມັນຍາມໜາວມັນຊິເຢັນເນາະ. ມັນຊິເປັນເຫຼັກໄປຊີ້ບໍ່ຈັກເນາະ. ແມ່ນ ເຫຼັກໄປຊີ້ບໍ່ເນາະ? ເຈົ້າເຫັນຢູ່ບໍ່ ຕອນເພິ່ນໃສ່? ເປັນເຫຼັກກົມເຫຼັກຕັນເນາະ. ເພາະວ່າເຮົາກໍບໍ່ຮູ້ນະພີ່ນ້ອງ ຕັ້ງແຕ່ເພິ່ນໃສ່ ໂດຍ ຂອບໃຈຫຼາຍໆ. ຕັ້ງແຕ່ເພິ່ນໃສ່ເພິ່ນຫຍັງກໍເຮົາກໍບໍ່ໄດ້ຮູ້ແລ້ວນະ ກໍໄດ້ຖາມທາງນ້ອງເພິ່ນພີ່ນ້ອງ ບໍ່ເຄີຍໄດ້ຖາມເບິ່ງ ຕັ້ງແຕ່ເພິ່ນນັ້ນວ່າອາການເພິ່ນດີແລ້ວນະເນາະ. ເພາະວ່າຕອນນັ້ນກໍຊ່ວງນັ້ນກໍທາງບ່າວຍາວວ່າຫຍັງບໍ່? ບ່າວຍາວກັບບ່າວນິວ. ບ່າວນິວເນາະ ບ່າວຍາວ ບ່າວນິວ ພີ່ນ້ອງ. ຕອນທີ່ວ່າເປັນຊ່ວງເພິ່ນນັ້ນຜ່າຕັດຂານະ. ເອົາ ບໍ່ຖືກຊ້ຳ ບໍ່ຖືກຊ້ຳ. ບໍ່ແມ່ນ ກິນເຂົ້າແຮງບໍ່ຈັກເນາະ. ບໍ່ແມ່ນນະ ບໍ່ແມ່ນນະ. ອັນນີ້ມັນຫິວເຂົ້າແຮງ ແຕ່ວ່າ ມັນໝູແລ້ວຄືໄດ້ເຄິ່ງຂວດ ເຮົາຄືເຕັມຂວດ. ບໍ່ ເພິ່ນໃຫ້ເຈົ້າຕົວນ້ອຍບໍ່ຈັກ ເລີຍໃຫ້ຫຼາຍ ບັດນີ້ກິນຫຼາຍເດ້. ວ່າມັນໄດ້ກິນແຕ່ເຂົ້າເຊົ້າພຸ້ນເນາະ. ອັນນີ້ແປງກ່ອນເດ້. ບ້ານເຮົາຊິເອີ້ນວ່າແປງ ແປງເຝີ ແປງໃດ ແປງກໍໄດ້ ປຸງກໍໄດ້. ແປງ ເຮົາຊິວ່າເປັນຫຍັງແປງຕິ? ແປງລົດເດ້. ແປງລົດເດ້ຕິ. ປຸງ ຕາມຫຼັກ ເວົ້າຖືກກະປຸງເດ້ເນາະ. ປຸງ ປຸງລົດ. ແປງ ຖ້າແປງນະ ແປງລົດເດ້. ແມ່ນບໍ່? ແມ່ນ. ເຮົາແປງແລ້ວເຮົາກໍໄດ້ລົດຊາດຄືກັນນະ. ເອົາແປງລົດ ເອົາໄປກັນເລີຍ. ແວ່ກິນເຝີຊະກ່ອນພີ່ນ້ອງ ຈັ່ງເຂົ້າບ້ານເນາະ ເພາະວ່າຈັກໜ້ອຍຊິ ມີແຮງກວ່າເຂົ້າ. ກະເປົາໄວ້ກັນໄດ້ກັບຕິ. ໜັກຄັບ. ມີເຂົ້າພ້ອມບໍ່? ແມ່ນລະວະ ເຂົ້າລະວະ ເຂົ້າສານເຂົ້າ. ປາດໂທ້ ເຝີຮ້ານເພິ່ນນີ້ແຊບໄດ໋ພີ່ນ້ອງເອີຍເນາະ ຜູ້ໃດໄກ ໄປໄກມາກໍແວະກິນໄດ້ເດີເນາະ. ອັນນີ້ເພິ່ນເອີ້ນບ້ານຫຍັງວະ? ນາໂນຂຽນ. ນາໂນຂຽນ. ໂອ້ ນາໂນຂຽນຢູ່ນີ້ກໍມີເວີຍເນາະ ກຳລັງຮູ້ເລີຍດິ ໄກໄປໄກມາຢູ່ ຫາກບໍ່ຮູ້ເດ້. ປ້າຍບໍ່ຫັ້ນນະ ປ້າຍຢູ່ຫັ້ນ ບໍ່? ແມ່ນ. ຂ້ອຍນຶກວ່າມີແຕ່ຜູ້ໃດ ທາງອັນ ແຕ່ກີ້ນ້ອງຕອນບໍ່ຕຽງເຮັດເຮືອນໃຫ້ໃໝ່ໆ ມາຢູ່ນຳແມ່ ເດັກພາກັນຍ່າງມາກິນ. ຍ່າງມາກິນ. ຍັງ ມາພີ່ນ້ອງເອີຍເນາະ ປຸງແລ້ວໄດ໋ພີ່ນ້ອງ ມາລອງເບິ່ງກ່ອນເນາະ. ແມ່ນ. ໂທ້ ຍ່ອງໃດກໍຈັ່ງໃດຕື່ມໃຫ້ອີກນະ. ບໍ່ນະ ກິນບໍ່ໄດ້ນັ້ນອີກ. ຍ່ອງວ່າຮ້ານລາວແຊບ. ເຈົ້າເຫັນໂຕເຮົານ້ອຍບໍ່ ຈັ່ງໃຫ້ເຮົາຫຼາຍ. ເຫັນໂຕເຮົານ້ອຍ. ຈະໃຫ້ກິນໄດ້ເຖາະ ເປັນມາກິນເຖິງແລ້ວເນາະ. ເພິ່ນບໍ່ເຫັນມາແຕ່ດົນ ເພິ່ນກໍເລີຍເພີ່ມໃຫ້ເດ້ ພິເສດ. ຮູ້ຈັກເພິ່ນຢູ່ບໍ່ນີ້? ຮູ້ຈັກເພິ່ນບໍ່ນີ້? ຮະ? ຮູ້ຈັກເພິ່ນຢູ່ບໍ່? ເຄີຍເຫັນຢູ່. ເຄີຍເຫັນບໍ່? ເຄີຍມາຢູ່. ມາ ມາ ເປັນຈັ່ງໃດເນາະ ລົງມືກິນໄດ້ບາດນີ້ເດ້. ເຂົ້າປຸ້ນເນາະ. ບໍ່ເຂົ້າປຸ້ນບາດນີ້. ກິນບໍ່? ເລີກບໍ່? ເລີກ ຫິວເຂົ້າແຮງຈົນເລີກ. ກິນມາມ່າຢູ່ດິ ກິນມາມ່າ. ເຈົ້າເຄີຍກິນບໍ່ເສັ້ນໝີ່ເບີ? ເຄີຍຢູ່. ແຊບຢູ່ນະ. ຂ້ອຍມາກິນເທື່ອໃດກໍມີແຕ່ກິນ ບາງເທື່ອກໍມີ ກິນໝີ່ ໝີ່ເສັ້ນ ເອີ້ນໝີ່ ໝີ່ຫຍັງກໍໝີ່ຂາວ. ແຊບແນ່ນອນ. ຈາກກິນເຝີແລ້ວກໍຊິເຂົ້າໄປບ້ານພຸ້ນແຫຼະບາດນີ້ເນາະ. ຍັງບໍ່ເຄີຍເຫັນຈັກເທື່ອເລີຍເນາະ ເຮືອນເນາະ. ເຫັນແຕ່ໃນຄລິບບໍ່? ເຫັນມື້ນີ້ແລ້ວ ຄັ້ງແລກຄືກັນນະເນາະ ຈະໄດ້ເຫັນເນາະ. ຮະ ບ່າວວຽງ ບ່າວວຽງ ເດີ ເດີ ມາ ມາ ບ່າວວຽງ ມາ ມາ ກຳລັງໄດ້ສາມຄຳ ກຳລັງໄດ້ສາມຍຸກນະ. ມາ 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 ກິນນີ້ແຫຼະ ກິນນີ້ ນີ້ ຫັກກິນຄຳດຽວນີ້. ເອົາມາ ເອົາແມ່ ແມ່ ເອົາແມ່ ແມ່ ເອົາມາ ບ່າວວຽງ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງ ມີແຕ່ວ່າແນວນັ້ນແຫຼະເນາະ ພາກັນກິນເຝີແລ້ວກໍຈັ່ງຊິເຂົ້າໄປສົ່ງນ້ອງເພິ່ນຢູ່ເຮືອນພຸ້ນແຫຼະ ຕິດຕາມເບິ່ງນຳກັນ. ເຈົ້າກໍຊິເຂົ້າໄປພຸ້ນຄືກັນບໍ່? ບໍ່ ບໍ່ ຊິເມືອລະ. ເອົ້າ ຊິເມືອແລ້ວ? ແມ່ນ. ເອົ້າ ຄືເມືອໄວແທ້? ມີແຕ່ບ່າວບອດກັບບ່າວເອນໄດ້ຢູ່. ບໍ່? ເຈົ້າອອກມາແຕ່ພຸ້ນບໍ່? ແມ່ນ. ເພິ່ນຈົນຊິເມືອແຫຼະພີ່ນ້ອງເອີຍ. ອັນນີ້ກຳລັງໄປ. ເອົາ ກິນເຝີນຳກັນກ່ອນ. ເອົາ ພີ່ນ້ອງ ຕິດຕາມເບິ່ງນຳກັນເນາະ. ດຽວວ່າຊັ້ນຊິຂໍຈົບຄລິບກ່ອນ. ພີ່ນ້ອງເອີຍ ບໍ່ ຊິໄດ້ກັບເຂົ້າໄປໄໝບັດນີ້ນະ? ຊິໄດ້ກັບເຂົ້າໄປໄໝບັດນີ້ນະ? ໄປເດ້ ເຂົ້າມາເລີຍນະ. ວ່າເຫັນປານນີ້ກໍຊິເມືອ ເຫັນປານນີ້ກໍຊິເມືອວ່າ ວ່າລະວ່າເນາະ. ມີຄົນບອກນຳນະ ກັບໄປແລ້ວ. ພີ່ນ້ອງເອີຍ ເອົາເນາະ ດຽວຂໍຕົວຈົບຄລິບກ່ອນເດີເນາະ. ສະບາຍດີເດີເບິດສູ່ຄົນເດີເນາະ. ໂດຍ ຕິດຕາມເບິ່ງບັດທາງນ້ອງແຕເພິ່ນ ຮອດເຮືອນເນາະ ໄປຮອດເຮືອນພຸ້ນແຫຼະ ວ່າຊິເປັນແນວໃດພີ່ນ້ອງເອີຍ. ໂດຍ.